ພື່ອນໆທຸກໆຄົນ ຮູ້ບໍ່ວ່າຄວາມປອດໄພໃນທ້ອງຖະໜົນມີຄວາມສຳຄັນແນວໃດ ແລະ ມີຄວາມຈຳເປັນແນວໃດທີ່ເຮົາຕ້ອງໃສ່ໝວກກັນນັອກ ແລະ ໃສ່ແມສ? ການໃສ່ໝວກກັນກະທົບໃນເວລາທີ່ເຮົາເດີນທາງ ຄວນທີ່ຈະສວມໃສ່ທຸກຄັ້ງໃນຂະນະທີ່ຂັບ ຫຼື ຂີ່ ເພື່ອປ້ອງກັນການບາດເຈັບຈາກອຸບັດຕິເຫດ ເພື່ອໃຫ້ຮອດຈຸດໝາຍປາຍທາງຢ່າງປອດໄພ. ແລະ ການໃສ່ແມສກໍຈຳເປັນທີ່ຕ້ອງໃສ່ ເພື່ອປ້ອງກັນຝຸ່ນ ແລະ ມົນລະພິດທາງອາກາດ. ຕານັ້ນກໍຄວນທີ່ຈະໃສ່ແມສເພື່ອຮັກສາສຸຂະພາບຂອງຕົວເຮົາເອງ. ເຖິງເຮົາຈະເອົາໃຈໃສ່ເລື່ອງຄວາມປອດໄພໃນການຂີ່ລົດຈັກແລ້ວ, ເຮົາກໍຢ່າລືມເອົາໃຈໃສ່ເລື່ອງຄວາມປອດໄພຂອງການຂັບຂີ່ລົດໃຫຍ່ດ້ວຍເຊັ່ນກັນ. ໃນເວລາທີ່ເຮົາຂັບລົດໃຫຍ່ນັ້ນ, ການທີ່ຮັດສາຍເຂັມຂັດນິລະໄພກໍເປັນອີກສ່ວນໜຶ່ງທີ່ສຳຄັນຫຼາຍ. ເຮົາຄວນໃສ່ທັງຜູ້ຂັບ ແລະ ຜູ້ໂດຍສານ. ເວລາທີ່ເກີດອຸບັດຕິເຫດນັ້ນ, ການຮັດສາຍນິລະໄພສາມາດປ້ອງກັນແຮງກະແທກ ແລະ ສາມາດລົດຄວາມຮຸນແຮງຂອງການບາດເຈັບໃນເວລາເກີດອຸບັດຕິເຫດໄດ້. ແລະ ສຸດທ້າຍນີ້, ພວກນ້ອງຢາກຝາກໃຫ້ທຸກຄົນຊ່ວຍກັນຮັກສາຄວາມປອດໄພໃນການຂັບຂີ່ ແລະ ເຫັນເຖິງຄວາມສຳຄັນໃນການໃສ່ໝວກ, ໃສ່ແມສ ແລະ ການໃສ່ເຂັມຂັດນິລະໄພ. ຂໍຂອບໃຈ.